ອໍ ທຸກຄົນເອີຍ ເຂົ້າໄຮ່ ເຂົ້າໄຮ່ເມັດໃຫຍ່ເລີຍໄດ໋ນີ້. ອໍ ຜູ້ບ່າວມາຮູດນຳບໍ່? ບໍ່ມີ ບໍ່ມີ. ຖ້າມີຜູ້ບ່າວຊິໄປຮູດນຳ ເຈົ້າຊິໃຫ້ໄປບໍ່? ໄປເນາະ. ຄັນເຂົາຮູດບໍ່ເປັນເດ້? ສອນ ຈະສອນ. ນີ້ ທຸກຄົນເອີຍ ສາວລາວໃຈດີ. ປະມານຈັກຊົ່ວໂມງຈຶ່ງສຸກແລ້ວ? ຫຶ? 1 ນາທີສຸກ. 1 ນາທີສຸກ. ໂອ້ ເອົາ ສະບາຍດີ ແລະກະສະຫວັດດີ FC ເບິດສຸຂຸສຸຄົນທຸກຄົນ. ມື້ນີ້ກະບ່າວວົງກະຊິໄດ້ໄປຫາສາວໄທ ສາວໄທ ແລະກະສາວໂທ ຫຼັງຈາກອອກມາແຕ່ເຮືອນສາວໂທ ແລະກະຊິໄດ້ໄປຫາສາວໄທທຸກຄົນ ວ່າເພິ່ນຊິຢູ່ເຮືອນຫຼືບໍ່ ເພາະວ່າກະດົນແລ້ວ ບ່າວວົງບໍ່ໄດ້ໄປຫານ້ອງໆຫັ້ນນະ ສາວໂທກັບສາວໄທ ເພາະວ່າກະຄືແບບຝົນຕົກທຸກຄົນ ໄປບໍ່ໄດ້. ອ້າວ ທຸກຄົນ ຕອນນີ້ກະຄືມາຮອດເຮືອນສາວໄທແລ້ວເນາະ ຄືເຮືອນຊານຂອງສາວໄທກັບອີ່ພໍ່ເພິ່ນກະເຮັດໃໝ່ທຸກຄົນ. ໂອ້ ຂຶ້ນມາແລ້ວກະຄືຕາກເຂົ້າເລີຍທຸກຄົນ ກະເປັນເຂົ້າໄຮ່ ເຂົ້າໄຮ່ເລີຍທຸກຄົນ. ໂອ້ ເຂົ້າໄຮ່ໃໝ່ໆເລີຍ ຈັ່ງຊີ້ເລີຍ. ເຂົາເຈົ້າກະຕາກແບບຊີ້ເລີຍທຸກຄົນ. ສະບາຍດີສາວໄທ. ໂດຍ ສະບາຍດີ. ອັນນີ້ຄືຊິເຮັດຫຍັງ? ໜຶ້ງເຂົ້າບໍ່? ໂອ້ ໜຶ້ງເຂົ້າໄຮ່ບໍ່ນ້ອງ? ບໍ່. ຮະ? ໜຶ້ງເຂົ້າຢູ່ຕະຫຼາດ. ໜຶ້ງເຂົ້າຢູ່ຕະຫຼາດ. ອໍ ອັນນີ້ເດ້ຊະ? ເຂົ້າໄຮ່. ອໍ ທຸກຄົນເອີຍ ເຂົ້າໄຮ່ ເຂົ້າໄຮ່ເມັດໃຫຍ່ເລີຍໄດ໋ນີ້. ຈັກມື້ແລ້ວນ້ອງໄປຮູດນີ້ນະ? ສອງ. ສອງມື້. ໂອ້ ສອງມື້ແລ້ວທຸກຄົນ. ໄດ້ຈັກເປົາແລ້ວ? ຮະ? ສອງ. ສອງເປົາ. ມື້ລະເປົາ. ກັບໃຜ? ກັບອີ່ແມ່ເຈົ້າ. ອໍ ຜູ້ບ່າວມາຮູດນຳບໍ່? ບໍ່ມີ. ບໍ່ມີ. ຖ້າມີຜູ້ບ່າວຊິໄປຮູດນຳ ເຈົ້າຊິໃຫ້ໄປບໍ່? ໄປເນາະ. ຄັນເຂົາຮູດບໍ່ເປັນເດ້? ສອນ. ຈະສອນ. ນີ້ ທຸກຄົນເອີຍ ສາວລາວໃຈດີ ສາວໄທໃຈດີທຸກຄົນ. ກະຖ້າມີຜູ້ບ່າວຊິໄປຮູດນຳ ເພິ່ນວ່າກະໄປໄດ້ ແລ້ວກະຖ້າເຮັດບໍ່ເປັນ ຫຼືວ່າຮູດບໍ່ເປັນນີ້ ຊິສອນໃຫ້. ເອົາ ທຸກຄົນ ອັນນີ້ກະເປັນວິຖີຊີວິດຂອງສາວໄທ ມາແລ້ວກະ ຫຼັງຈາກມາແຕ່ໄຮ່ແລ້ວກະ ນ້ອງກະຊິໄດ້ໜຶ້ງເຂົ້າອີກທຸກຄົນ. ອີ່ແມ່ເຈົ້າໄປໃສຄືວ່າບໍ່ເຫັນສາວໄທ? ຫຶ? ຢູ່ໄຮ່ບໍ່? ບໍ່ແມ່ນ. ອໍ ໄປຫຼິ້ນ. ໂອ້ ອີ່ແມ່ເຈົ້າຍັງເປັນສາວເນາະ. ກະຄືໄປຫຼິ້ນໃນບ້ານບໍ່? ເອີ ກະຄືແຖວເຂດນອກນີ້ທຸກຄົນ ແຖວບ້ານເຮົານີ້ກະ ເຂົາເຈົ້າກະສ່ວນຫຼາຍໄປຫຼິ້ນ ໄປແອ່ນໃນເຮືອນໝູ່ນະ ສ່ວນຫຼາຍນະ. ກໍຄືແບບຄົນໃນເມືອງເຂົາເຈົ້າກະບໍ່ໄດ້ໄປຫຼິ້ນສ່ວນຫຼາຍ. ເອົາ ໂອ້ ເບິ່ງ ເຂົ້າກະຫຼາຍຢູ່ທຸກຄົນ. ປະມານຈັກຊົ່ວໂມງຈຶ່ງສຸກແລ້ວ? ຫຶ? 1 ນາທີສຸກ. 1 ນາທີສຸກ. ໂອ້ ອັນນ່າ ເຂົ້າເຈົ້ານະ ບໍ່ປີ້ນບໍ່? ບໍ່ປີ້ນບໍ່? ໂອ້ ທຸກຄົນ ໜ້າຈະປີ້ນຢູ່ນະ ເບິ່ງນີ້. ຖ້າປີ້ນນີ້ ມື້ແລງນີ້ກະຄືອີ່ແມ່ບໍ່ໄດ້ກິນເຂົ້າ. ອົດ. ອົດເນາະ. ເຈົ້າໜຶ້ງເຂົ້ານີ້ 1 ນາທີບໍ່? ອ້າຍບໍ່ເຄີຍເຫັນໃດ ຄົນໜຶ້ງເຂົ້າ 1 ນາທີກະສຸກແລ້ວ. ໂອ້ ທຸກຄົນເອີຍ 30 ນາທີ. 30 ນາທີ. ໂອ້ ເວົ້າຜິດບໍ່? ແມ່ນ. ເວົ້າຜິດທຸກຄົນ. ອ້າຍກະຕົກໃຈວ່າ 1 ນາທີ. ອ່ະ ທຸກຄົນ ເບິ່ງວ່າຊິຮອດ 1 ນາທີຫຼືບໍ່. ແມ່ນຫຍັງຫັ້ນນະ? ໝາກຖົ່ວ. ສະຕອງ. ແມ່ນ. ໂອ້ ໝາກຖົ່ວທຸກຄົນ. ມາແມ່ສາວໂທ. ໂອ້ ຂາວເລີຍເນາະສາວໂທເນາະ. ຈະໃສ່ຫຍັງສາວໂທ? ມາແຕ່ໄຮ່ບໍ່? ໂອ້ ເຫັນສາວໂທຖອດເສື້ອຈາກພື້ນ ສີ່ພື້ນ. ໂອ້ ທຸກຄົນເລີຍ. ໂອ້ ອັນນີ້ຄືໝາກຖົ່ວຢູ່ໄຮ່ເນາະ. ຫຼາຍບໍ່? ແຕ່ກ່ອນໝາກຖົ່ວສະຕອງ. ສະຕອງ ເອີ ສະຕອງບ້ານເຮົາທຸກຄົນ. ສະຕອງກໍຄືພາສາບ້ານເຮົາ ສາຢາ ສາຢາ. ອໍ ແນວນັ້ນບໍ່? ຮະ? ຂອງພີ່ນ້ອງວ່າສາຢາ. ສາຢາແມ່ນຫຍັງ? ນົງບໍ່? ເວົ້າມົ້ວໄປແລ້ວທຸກຄົນເດີ. ອາດຊິບໍ່ເຂົ້າໃຈດອກພາສາບ້ານເຮົາທຸກຄົນ. ແຊບ ແຊບ. ບຣາ ເດີນຫຼຽວ ຮະ? ນີ້ປະນະ ອ້າວ ທຸກຄົນ ຕອນນີ້ກໍຄືສາວໄທກໍກູ້ເຂົ້າໄຮ່ເນາະ ສາວໄທເນາະ. ຕາກນີ້ດົນບໍ່ແມ່? ດົນລະ. ຮອດມື້ໜຶ່ງບໍ່? ຂະໜາດແດດກໍຍັງບໍ່ແຫ້ງເນາະ. ບໍ່ແຫ້ງລະ. ຕ້ອງຕາກຄືນອີກ. ໂອ້ ລະວັງເດີສາວໄທເດີ. ອັນນີ້ເດ້ ອັນນີ້ນີ້ນະ ສະໜອງອັນ ບໍ່ຈັກແນວຊິເວົ້າແລ້ວທຸກຄົນເອີຍນີ້ ເວົ້າບໍ່ຮູ້ພາສາເຮົາເນາະ. ເອົາ ໃສ່ ນີ້ ໃສ່ກະຍັງ. ໂອ້ ກະຍັງນີ້ໃຫຍ່ເນາະ ເຮັດມາໃໝ່ໆໂລດທຸກຄົນ ນີ້. ພາສາລາວຈັກເອີ້ນວ່າຈັ່ງໃດແບບນີ້ເນາະ. ເອົາ ສາວໄທມື້ນີ້ອາລົມດີ ເຮັດດີເດີ. ເຂົ້າຕົກແລ້ວ ອີ່ແມ່ເຈົ້າຊິຮ້າຍໂລດບັດນີ້. ເອົາມາຍົມຊ່ວຍ. ໂອ້ ຫອມເດ້ທຸກຄົນເດ້ ເພາະວ່າເຂົ້າໃໝ່ຫອມອີ່ຫຼີ. ບໍ່ໄດ້ເຮັດຂ້າວເມົາໄວ້ແມ? ເຮັດ ແຕ່ມັນເປົ່າ. ອໍ ເຮັດແລ້ວ. ບ່າວໄຊຈ້າ. ບ່າວໄຊກິນ. ໂອ້ ໝານປາກບ່າວໄຊບັດນີ້. ເປັນໄອ. ຕອນຈັ່ງຊີ້ເລີຍທຸກຄົນ ຫຼັງຈາກເອົາມາແຕ່ໄຮ່ແລ້ວກໍ ໂອ້ ຍັງຊິໄດ້ຕາກອີກ ບໍ່ແມ່ນເລື່ອງງ່າຍເລີຍ ເພື່ອຊິໄດ້ກິນເຂົ້າ. ຜູ້ໃດໂຕະ? ສາວໂທ. ໂອ້ ຊື້ໃໝ່ແລ້ວບໍ່? ຊື້ໃໝ່ ຊື້ໃໝ່ແລ້ວເນາະ. ອາໂຕະເອີຍ ອາໂຕະເອີຍ ສຸມໄຟໃຫ້ສາວໄທແດ່ເດີອາໂຕະ. ໂອ້ ສ່ຳນີ້ຈະຖືໄດ້ບໍ່ສາວໄທ? ຖືໄດ້. ໂອ້ ແຮງອີ່ຫຼີທຸກຄົນ. ຖືຈັ່ງໃດ ໃສ່ລົດບໍ່ ຫຼືວ່າອ້ອງເອົາ? ອ້ອງເອົາບໍ່? ກຸຍບໍ່? ໃສ່ລົດ. ອໍ ຄິດວ່າກຸຍເອົາ. ໂອ້ ໄຮ່ມັນໄກ ອີ່ແມ່ເພິ່ນວ່າໄຮ່ມັນໄກ ກໍເລີຍໃສ່ລົດ. ຕ້ອງໄດ້ເກັບໝົດທຸກຄົນເລີຍ ທຸກແມັດແລ້ວ. ຮະ? ຫຼັງຈາກໃສ່ເປົາແລ້ວກໍຕ້ອງໄດ້ມັດອີກເນາະ. ມັດແລ້ວໄປໃສ? ໄປເລົ້າເຂົ້າບໍ່? ບໍ່ ເອົາໄວ້ຢູ່ເຮືອນ ເອົາໄວ້ຢູ່ເຮືອນ. ສ່ວນອັນນີ້ກໍຄືຕ້ອງໄດ້ຕຳອີກເນາະ. ເຂົາເຈົ້າກໍຮູດມາແຕ່ໄຮ່ທຸກຄົນ ມັນບໍ່ໄດ້ເປັນເມັດດອກ ແຕ່ວ່າເຂົາເຈົ້າກໍຕ້ອງໄດ້ຜັດອີກ ແລ້ວກໍຢຽບໆ ໃຫ້ມັນມີແຕ່ເມັດນະທຸກຄົນ. ເອົາ ໂອ້ ໄວຢູ່ບໍ່? ສຸກແລ້ວບໍ່? ຈະວ່າ 1 ນາທີເດ້. 1 ນາທີແລ້ວຕອນນີ້ທຸກຄົນເອີຍ. ແມ່ນ 30 ນາທີ. 30 ນາທີ. ອໍ ຄິດວ່າ 1 ນາທີລະສຸກ. ໂອ້ ປານນັ້ນເລີຍບໍ່? ຂະໜາດສຽບໄຟຟ້າຍັງກະ ຍັງດົນເຕີບ ປະມານ 5 ນາທີ 10 ນາທີພຸ້ນແຫຼະ. ແດດແຮງນີ້ເນາະ ມື້ນີ້ເນາະ. ມີຫຍັງຫັ້ນນະ? ອາເບຣດ. ອາເບຣດ. ອໍ ນ້ອງສາວເຈົ້າບໍ່? ແມ່ນ. ຈັກປີແລ້ວ? ບໍ່ຮູ້. ເຈົ້າກໍບໍ່ຮູ້ວ່າຈັກປີເຈົ້ານະ? 100. 100 ປີ. ອໍ 100 ປີແລ້ວ. ມາຕອນນັ້ນກໍຄືສິບເທົ່າໃດ? 14 15 ບໍ່? ສາວໄທ ເຈົ້າກິນເຂົ້າອັນນະ ທີ່ຜູ້ໃຫຍ່ໃຈດີຊື້ໃຫ້ນະ ປະມານຈັກມື້ນ້ອງ? ຈັກມື້ ຮະ? ຢ່າວ່າແຕ່ມື້ໜຶ່ງເດ້ ຈັກມື້ແລ້ວ ແຕ່ຜູ້ໃຫຍ່ໃຈດີຊື້ເຂົ້າມາໃຫ້ນະ? ລືມແລ້ວ. ລືມແລ້ວ. ໂອ້ ໄດ້ບໍ່ເດືອນໜຶ່ງບໍ່ນ້ອງ? ຫຼືວ່າກາຍບໍ່? ໄດ້. ໄດ້ເດືອນໜຶ່ງເນາະ. ເອົາ ຄືຜູ້ໃຫຍ່ໃຈດີຊື້ໃຫ້ໝົດແລ້ວ. ໝົດແລ້ວ. ອໍ ໂອ້ ທຸກຄົນເອີຍ ກໍຄືຍາດໝາກຖົ່ວເນາະ. ບໍ່ ສາວໂທ ເຈົ້ານັ້ນໜາວບໍ່ນ້ອງ? ໜາວບໍ່? ໜາວ. ໂອ້ ບໍ່ມີເສື້ອ. ບໍ່ມີ. ໂອ້ ກໍເລີຍນຸ່ງແບບນີ້. ທຸກຄົນເອີຍ ເສື້ອກໍມີຢູ່ ແຕ່ບໍ່ມີສິ້ນ. ບໍ່ມີສິ້ນ. ສິ້ນມັນເປັນແບບ ແບບໃດ? ອໍ ສິ້ນມັນເປັນສັ້ນໆນິດໜ້ອຍ. ສິ້ນມັນສັ້ນ ເຂົາເຈົ້າຜະລິດບໍ່ງາມເນາະ. ໂອ້ ຕອນນີ້ກໍຄືຍັງບໍ່ສຸກອີກແລ້ວທຸກຄົນເອີຍ. ບ່າວວົງຖ້ານີ້ເປັນ 20 30 ນາທີແລ້ວ ແຕ່ວ່າສາວໄທວ່າ ຂ້ອຍຊິໜຶ້ງເຂົ້າ 1 ນາທີເດີ. ຈະໄດ້ອ້າຍຂຶ້ນແລ້ວບໍ່? ປະເຮຍເຈົ້າບໍ່? ປະເຮຍເອີຍ. ໂອ້ ປະເຮຍກໍຄືອ້າຍຂຶ້ນທຸກຄົນເອີຍ. ພາສາບ້ານເຮົາກໍຄືປະເຮຍ. ມື້ໃດອີກນ້ອງຊິໄປຮູດເຂົ້ານ້ອງ? ມື້ໃດອີກຊິໄປຮູດ? ມື້ອື່ນ. ໄປເບິດມື້ບໍ່? ເບິດມື້ເລີຍ. ໄປແຕ່ເຊົ້າ ກາງ ຕອນທ່ຽງກັບມາ. ໄປຕອນເຊົ້າບໍ່? ອໍ ສະແດງວ່າເຈົ້າກະໄປກິນເຂົ້າຢູ່ເຮືອນ. ຕອນທ່ຽງກິນເຂົ້າຢູ່ເຮືອນບໍ່? ເປັນຫຍັງໜ້ານ້ອງຄືວ່າມີແຕ່ສິວ? ເປັນຫຍັງ? ບໍ່ມີກະແປ້ງ. ບໍ່ມີກະແປ້ງ. ອໍ ກໍເລີຍເປັນສິວ. ແຕ່ວ່າອ້າຍວ່າບໍ່ແມ່ນດອກ ເຈົ້າບໍ່ມີກະແປ້ງ ເຈົ້າມີຜູ້ບ່າວແລ້ວ ກໍເລີຍໜ້າເປັນສິວ. ຈະນອນເດິກ ນອນເດິກບໍ່? ນອນດຶກແຫຼະ ຫາເສື້ອຜູ້ບ່າວ. ອໍ ແມ່ນຫຍັງນະ? ຈີລໍ. ຈີລໍ. ໂອ້ ຈີລໍ ທຸກຄົນເອີຍ. ຜູ້ໃດໄປຂຸດນ້ອງ? ຮະ? ນ້ອງໄປຂຸດ. ສ່ວນເຈົ້າກໍຢູ່ເຮືອນເນາະ. ນ້ອງເຈົ້າກໍຂະຫຍັນອີ່ຫຼີເນາະ ໄປຫາຢູ່ຫາກິນເປັນທຸກຄົນ. ເພາະວ່ານ້ອງນ້ອຍໆ ປະມານອາຍຸ 11 ໄດ້ວ່າ 11 ປີ 12 ປີ ໄດ້ເນາະ. ແລ້ວກໍຂະຫຍັນທຸກຄົນ ຂະໜາດນ້ອຍໆ ແຕ່ວ່າຍັງຫາກິນເປັນໄດ໋. ນ້ອງກໍຊິຈີ ຈີລໍ. ຕອນແລງໆນີ້ນ້ອງກໍຊິໄດ້ກິນເຂົ້າກັບຫຍັງ? ກັບໜໍ່ໄມ້. ໜໍ່ໄມ້ຄືເກົ່າ. ໂອ້ ອັນນີ້ບໍ່? ແມ່ນ. ໂອ້ ທຸກຄົນເອີຍ ໜໍ່ໄມ້ຄືເກົ່າ. ໄປຕອນໃດກໍມີແຕ່ໜໍ່ໄມ້. ເຕັມເລີຍທຸກຄົນ. ນ້ອງມາແຕ່ໄປຫາໜໍ່ໄມ້ຫັ້ນແຫຼະ. ຫຼັງຈາກໄປຫາໜໍ່ໄມ້ແລ້ວກໍຄືກະໜຶ້ງເຂົ້າຄືເກົ່າທຸກຄົນ. ອີ່ແມ່ເພິ່ນກະເຮັດວຽກອື່ນ ກໍຄືກູເຂົ້າທຸກຄົນ. ໝາກເຜັດນີ້ເຈົ້າມາແຕ່ໃສ? ເອົາມາແຕ່ສວນ. ມາແຕ່ສວນ. ອໍ ແມ່ນຫຍັງ ເຈົ້າເຮັດຫຍັງຢູ່ພຸ້ນກີ້ນີ້ນະ? ຮະ? ຕົກແຕ່ຫົວ. ໂອ້ ເຮັດຈັ່ງໃດຄືວ່າຕົກ? ລົງບໍ່ເປັນ. ລົງບໍ່ເປັນ. ອໍ ຫົວເຈົ້ານະບໍ່ມີປະຕູບໍ່? ບໍ່ມີ. ບໍ່ມີປະຕູ. ໂອ້ ທຸກຄົນເອີຍ ກໍເລີຍຕົກເນາະ. ມາບໍ່ທັນຊ້ຳທຸກຄົນເອີຍ ຕົກຢູ່ຫັ້ນ. ພາະວ່າໝາກເຜັດກໍຕ້ອງໄດ້ຈີ່ເດ້ ຄັນບໍ່ຈີ່ນີ້ກໍບໍ່ແຊບທຸກຄົນເອີຍ. ໝາກເຜັດດິບນີ້ນະ ຄັນໝາກເຜັດສຸກກໍຕ້ອງໄດ້ຈີ່ ແບບໝາກເຜັດແຈ່ວບ້ານໆເຮົາເລີຍທຸກຄົນ. ໂອ້ ແດດໆແບບນີ້ ນ້ອງກະຕັ້ງຢູ່ກັບໄຟເລີຍທຸກຄົນ. ຖ້າບໍ່ຢູ່ກໍບໍ່ໄດ້ ຕ້ອງໄດ້ເຜົາໝໍ້ໜຶ້ງເຂົ້າ. ສຸກແລ້ວຫວາ ເບິ່ງດູ. ໃສ ຍັງ. ໂອ້ ດົນແທ້ ເປັນຊົ່ວໂມງແລ້ວ ສາວໄທເອີຍ. ຈະວ່າ 1 ນາທີ. ຈັ່ງໃດ ສຸກແລ້ວ? ຮະ? ສຸກແລ້ວ. ສຸກໄວເລີຍເນາະ. ວ່າສາວໄທ ເຈົ້າຕຳໝາກເຜັດນີ້ເຄີຍບໍ່ ຖືກຕາເຈົ້າ? ເຄີຍ. ເຄີຍ? ອໍ ຄິດວ່າບໍ່ເຄີຍ. ຕຳແລ້ວຖືກຕາ ໂອ້ຍ ທໍລະມານເລີຍທຸກຄົນເອີຍ. ກະຢາວໃນກ້ອນເຂົ້າ ດຽວຕຳຕຳ. ເອົາລະ. ໂອ້ ຕອນນີ້ກໍຄືສຸກແລ້ວເນາະ 1 ນາທີແມ່ນສຸກແລ້ວ. ເປົາ ທຸກຄົນນີ້ ຕອນແລງແມ່ນນ້ອງກະມາເຂົ້າຫຼາຍເດ້. ຕອນເຊົ້າກໍສ່ຳນີ້ບໍ່? ຫຼາຍ. ຫຼາຍກວ່ານີ້. ຫຼາຍກວ່ານີ້. ເຈົ້າກິນເຂົ້ານີ້ຈັກໂລ? ຄົນດຽວເຈົ້າ ຮອດບໍ່ໂລ? ຮອດ. ຮອດ. ປໍໂທ້ ມື້ໜຶ່ງສາມຄາບກໍ 3 ໂລ. ກິນເກັ່ງເນາະ. ກິນເກັ່ງອີ່ຫຼີທຸກຄົນເອີຍ. ຫຼັງຈາກນ້ອງໜຶ້ງເຂົ້າສຸກແລ້ວ ນ້ອງກະຊິໄປໃສຕໍ່? ອາບນ້ຳ. ອາບນ້ຳບໍ່? ໄປອາບນ້ຳ ນ້ຳຫຍັງ? ຫ້ວຍສະປາ. ຫ້ວຍສະປາ. ນ້ຳປາຫຼາຍເນາະ. ບໍ່ມີປາ. ບໍ່ມີປາ. ອໍ ມີຢູ່ແຕ່ມັນບໍ່ຫຼາຍ. ອໍ ມີຢູ່ເນາະ ແຕ່ບໍ່ຫຼາຍ. ມີແຕ່ຫອຍ ຫອຍມີບໍ່? ບໍ່ມີ. ບໍ່ມີ ຫອຍກໍບໍ່ມີ ມີແຕ່ປາ ແຕ່ປາບໍ່ຫຼາຍ. ເຂົ້າຫອມໆໂລດທຸກຄົນ. ອັນນີ້ຄືເຂົ້າໄຮ່ບໍ່? ຖ້າວ່າຜູ້ໃດເຊີແບບນີ້ ກໍຄືຜູ້ບ່າວຖາມຫາ. ບໍ່ມີນະ. ບໍ່ແມ່ນບໍ່? ຜູ້ບ່າວ. ອໍ. ໂອ້ ເຮັດຕິບດຽວບໍ່? ຕິບດຽວກໍພໍດີເລີຍ. ໃຫຍ່ອີ່ຫຼີເນາະ ຕິບກໍໄດ້. ແມ່ນ ໃຫຍ່ເລີຍ. ປັ້ນກັບປັ້ນບາກໃຫຍ່ທຸກຄົນ. ໂອ້ ພໍດີເປະເນາະ. ພໍດີເລີຍທຸກຄົນ. ເອົາ ຫຼັງຈາກນ້ອງເຮັດກັບເຂົ້າແລ້ວທຸກຄົນ ກໍຄືໜຶ້ງເຂົ້າແລ້ວກໍຊິໄປອາບນ້ຳຕໍ່. ຮຽບຮ້ອຍຕອນນີ້. ທຸກຄົນ ຕອນນີ້ກໍຄືສາວໄທກໍມີແຕ່ຊິເອົາເຄື່ອງທຸກຄົນ. ຫຼັງຈາກນ້ອງເຮັດຢູ່ຄົວກິນຢູ່ໃນເຮືອນ ຫຼັງຈາກນ້ອງມາແຕ່ໄປຫາໜໍ່ໄມ້ ແລ້ວກໍໜຶ້ງເຂົ້າຕໍ່ທຸກຄົນ. ຫຼັງຈາກນັ້ນນ້ອງກໍຊິໄດ້ໄປອາບນ້ຳທຸກຄົນ. ຈະໄດ້ກໍຝາກໄປຮັບຊົມນຳກັນທຸກຄົນ ວ່າຊິເປັນຈັ່ງໃດເນາະ. ນ້ອງກໍຊິໄດ້ໄປອາບນ້ຳຢູ່ໃສທຸກຄົນ. ຈະໄດ້ກໍຝາກກົດໄລກົດແຊ ຝາກໄປຮັບຊົມຄລິບເດີທຸກຄົນ.